ປາໄມ້ອັນນີ້ແຫຼະ ເລື່ອງໜໍ່ຂົມອັນນີ້ແຫຼະ. ແຕ່ກ່ອນນີ້ເພິ່ນບໍ່ທັນມານຳພວກເຮົາຫັ້ນ ພວກເຮົາກໍແມ່ນໄດ້ຂາຍຊະຊາຍຫັ້ນແຫຼະ ແລ້ວກໍບໍ່ມີຈຸ ບໍ່ມີກຸ່ມ ບໍ່ມີໝູ່ຫຍັງ ແລ້ວກໍພາໃຫ້ແມ່ຍິງພວກເຮົານີ້ລຳຄານຫຼາຍ ກໍທຸກກໍຈົນ ບໍ່ມີສັງໃຊ້ຫັ້ນແຫຼະ. ບັດນີ້ຫຼັງຈາກນັ້ນໂຄງການມາຮອດ ແລ້ວຈະມາຈັດຕັ້ງໃຫ້ເປັນກຸ່ມເປັນກ້ອນ ແລ້ວກໍແມ່ຍິງພວກເຮົາກໍສຳບາຍໄປໜ້ອຍໜຶ່ງ ແລ້ວກໍໄດ້ຮັບຜົນຫຼາຍ ຫຼາຍອັນ. ກ່ອນວ່າຈະມີໜໍ່ຂົມຫັ້ນ ກໍແມ່ນພວກເຮົາປົກປັກຮັກສາເອົາໄວ້ຫັ້ນແຫຼະ ແລ້ວບ້ານອື່ນຫັ້ນມັນບໍ່ມີ ມັນກໍມີບາງເລັກບາງນ້ອຍ ທີ່ເຂົາຖາງໄຮ່ຊາ. ແລ້ວບັດນີ້ບ້ານພວກເຮົານີ້ ສ່ວນຫຼາຍພວກເຮົາບໍ່ຖາງໄຮ່ ພວກເຮົາຮັກສາເອົາໄວ້ ເພາະວ່າໜໍ່ຂົມອັນນີ້ແມ່ນ ເພາະວ່າມັນລ້ຽງຊີວິດຂອງພວກເຮົາ. ຄັນຖ້າພວກເຮົາຖາງໄຮ່ໄປ ມັນກໍຊິໝົດ ແລ້ວກໍປະຊາຊົນເຮົາກໍມັນທຸກຍາກແຮງ ທຸກຍາກແຮງ ທຸກຈົນໄປ ບໍ່ມີສັງໝູນວຽນຢູ່ໃນຄອບຄົວ ຫຼືວ່າຂອງສ່ວນລວມ ແມ່ນທັງບ້ານ ເພາະວ່າປົກປັກຮັກສາທັງບ້ານຫັ້ນແຫຼະ ຊ່ວຍກັນ ໃຜກໍເປັນຫູເປັນຕາ ຊ່ວຍກັນເບິ່ງປົກປັກຮັກສາ. ຄັນໃຜຫາກມາຖາງປ່າໄມ້ ປ່າໜໍ່ຂົມນີ້ແຫຼະ ກໍໃຫ້ຖືກລະບຽບ. ໜໍ່ຂົມນີ້ຄັນວ່າລ້ຽງອາຊີບກໍວ່າແມ່ນ ເພາະວ່າຜ່ານມານີ້ ພວກເຮົາກໍ ຊຸມື້ນີ້ກໍເບິ່ງແຕ່ໜໍ່ຂົມຫັ້ນ ປະຊາຊົນ ສະເພາະຂ້ອຍນະ ກໍຫາກຫາໜໍ່ຂົມຫັ້ນ ກໍລ້ຽງໄຟແນວລ້ຽງຊີວິດຂອງຂ້ອຍເອງຫັ້ນແຫຼະ. ຄັນບໍ່ມີອັນນັ້ນ ຂ້ອຍກໍບໍ່ມີເງິນຈ່າຍເດ້ ແຕ່ວ່າລ້ຽງຊີວິດຂອງຕົວເອງ ໜໍ່ຂົມຫັ້ນນະ ຂ້ອຍກໍແມ່ນໃຊ້ອີ່ສັງກໍແມ່ນຢູ່ນຳໜໍ່ຂົມຫັ້ນໝົດແຫຼະ. ແມ່ນເອົາຫຍັງ ເອົາຫຍັງກໍແມ່ນມາຈາກໜໍ່ຂົມຫັ້ນ. ກ່ອນນີ້ໄດ້ເຄື່ອງໄດ້ຂອງຫຍັງກໍມີເງິນມີຄຳມາໃຊ້ຢູ່ໃນຊີວິດຂອງຕົວເອງ ກໍແມ່ນມາຈາກໜໍ່ຂົມ. ຫຼັງຈາກຂຸດຄົ້ນບໍ່ໜໍ່ຂົມນີ້ ມັນກໍຍັງມີຫຼາຍສິ່ງຫຼາຍຢ່າງ ກໍມີເຫັດແດງແດ່ ແລ້ວກໍມີໜັງເມືອກແດ່ ທຸກສິ່ງທຸກຢ່າງຫັ້ນແຫຼະ. ພວກເຮົາກໍເອົາເຫື່ອເອົາແຮງພວກເຮົາໄປເອົາ. ສ່ວນຫຼາຍກໍແມ່ນແມ່ຍິງ ຜູ້ຊາຍນີ້ບໍ່ໄປແຫຼະ ຢູ່ແຕ່ເຮືອນແຫຼະ. ຊີວິດຂອງພວກເຮົານີ້ ໜຶ່ງກໍຜ່ານມານີ້ ແຕ່ກ່ອນນີ້ໄດ້ຕຳເຂົ້າ ດຽວນີ້ມາຮອດໂຄງການຊຸກຊູຍູ້ຍູນພວກເຮົານີ້ ກໍໄດ້ເງິນບາງເລັກນ້ອຍ ພວກເຮົາກໍໄດ້ຊື້ໂຮງສີ ປ່ຽນແຮງງານ. ແລ້ວອັນໜຶ່ງ ອັນສອງມາກໍແມ່ນນ້ຳກອກອັນນີ້ແຫຼະ ນ້ຳດິນສະອາດອັນນີ້ ພວກເຮົາກໍບໍ່ໄດ້ອອກເຫື່ອເທື່ອແຮງປານໃດ ພວກເຮົາກໍຫຼຸດຜ່ອນໄປບາງສິ່ງບາງຢ່າງຫັ້ນ. ເລື່ອງກິນເລື່ອງຢູ່ ຄືວ່າເລື່ອງຢົກເລື່ອງຢາ ການເຈັບການເປັນນີ້ນະ ມັນກໍຫຼຸດຜ່ອນໄປ ເພາະເຮົາມີເງິນມີຄຳ. ແຕ່ກ່ອນນີ້ເຮົາບໍ່ມີເງິນມີຄຳນີ້ ເຮົາເຈັບກໍປົວແຕ່ຜີຫັ້ນແຫຼະ. ດຽວນີ້ມັນກໍບໍ່ໄດ້ປົວຜີ ເຮົາກໍເຈັບ ເຮົາກໍມີເງິນ ເຮົາກໍໄປໂຮງໝໍ.